ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຫ່າງຫາຍໄປນານແລ້ວແຫຼະ ບໍ່ໄດ້ຖ່າຍຄລິບເລີຍ. ນີ້ ຕອນນີ້ເຮົາມາບ້ານປ່າ ຫຼືວ່າໝູ່ບ້ານປ່າ. ທີ່ຈິງອັນນີ້ຈະເປັນບ້ານຮ້າງເນາະ ເປັນບ້ານເກົ່າຂອງຊົນເຜົ່າລາຫູ ແຕ່ວ່າເຂົາຍ້າຍອົບພະຍົບໄປຢູ່ບ່ອນອື່ນແລ້ວ. ນີ້ ສັງເກດໄດ້ຈາກ ເຫັນບໍ່ນີ້ ນີ້ຄືຕົ້ນໝາກມີ້ ຕົ້ນໝາກມີ້ຫຼາຍສິບປີແລ້ວແຫຼະ ເຂົາອົບພະຍົບໄປ ແຕ່ວ່າຕອນນີ້ກາຍເປັນເຂດແບບວ່າລ້ຽງງົວລ້ຽງຄວາຍຂອງອັນຊາວບ້ານ. ເຫັນບໍ່? ນີ້ ຍັງມີຫຼາຍຫຼັງຢູ່ ເຫັນບໍ່? ອັນນີ້ເຂົາອົບພະຍົບໄປຫຼາຍສິບປີແລ້ວແຫຼະ 40-50 ປີກ່ອນລະ. ແຕ່ວ່ານີ້ໝູ່ບ້ານທີ່ເຫັນ ຕູບທີ່ເຫັນນີ້ຄືຈະເປັນບ່ອນແບບວ່າໄວ້ພັກຜ່ອນຕອນເຂົາມາລ້ຽງ ມາເບິ່ງງົວ ມາເບິ່ງຄວາຍຫັ້ນນະ. ນີ້ຄືກົກໝາກມີ້ ມີຫຍັງກອງແຕ່ກີ້ຍັງມີຢູ່ ເປັນໝາກຢູ່ເດີ. ນີ້ແຫຼະທຸກຄົນ ບັນຍາກາດໂຄດດີ. ຮູ້ສຶກວ່າຝົນຊິຕົກມາແລ້ວ. ບໍ່ແນ່ໃຈວ່າມີຈັກຫຼັງຄາເນາະ ແຕ່ກີ້ເຄີຍມີຄົນອາໄສຢູ່ນີ້ນະ ຊົນເຜົ່າລາຫູ. ໂອ້ ບັນຍາກາດໂຄດໄດ້ພີ່ນ້ອງເອີຍ ສຸດຍອດເລີຍ. ນີ້ເປັນຕົ້ນມະຂາມໃຫຍ່ໆ ກັບຕົ້ນໝາກມີ້ ເນື່ອງຈາກວ່າເປັນໝູ່ບ້ານເກົ່າຢ່າງທີ່ບອກໄປເນາະ. ໜ້າຈະ 20-30 ຫຼັງຄາບໍເນາະ ປະມານ 30 ຫຼັງຄາ. ເບິ່ງສະພາບແລ້ວ ໂອ້ ເພາະເມື່ອກ່ອນບ້ານຈະເຮັດບ້ານນ້ອຍໆປະມານນີ້ນະທຸກຄົນ ໃສ່ມຸງອັນຫຼັງຄາເຂົາຫຍ້າ ຈະເປັນຫຍ້າຄາກັບໄມ້ໄຜ່. ບໍ່ຄືສະໄໝນີ້ ແລ້ວສັງເກດຈາກຕົ້ນມະຂາມແມ່ນຫຍັງ ຕົ້ນໝາກມີ້ແມ່ນຫຍັງກໍສະເລ່ຍແລ້ວປະມານ 40-50 ປີທີ່ແລ້ວເນາະ. ໂອ້ ບັນຍາກາດໂຄດດີ. ໝາກມີ້ຍັງເປັນໝາກຢູ່ເດີພີ່ນ້ອງເດີ. ບັນຍາກາດຕອນເຊົ້າໆ ປະມານ 5 ໂມງ 5 ໂມງເຄິ່ງເດີທຸກຄົນເດີ ກໍປະມານນີ້. ພະອາທິດກຳລັງຈະຂຶ້ນ ແດງໆ ຢູ່ທາງພຸ້ນ. ນີ້ ຍັງບໍ່ແຈ້ງດີເທື່ອ. ຂອບໃຈພີ່ນ້ອງເດີ ພີ່ນ້ອງທາງອັນນັ້ນເນາະ. ເຮົາໄດ້ນອນພັກຜ່ອນຢູ່ຕູບນີ້ ມາເລາະ ມາຊອກຫາປູ ຫາຂອງປູ ຫາຂອງປ່າ ມາຫາຢູ່ຫາກິນທຸກຄົນ. ຕື່ນເຊົ້າໜ້ອຍໜຶ່ງ ມັນຈະເປັນເຂດບ້ານເກົ່າ ແລ້ວກໍເວລານອນກໍຮູ້ສຶກວ່າເຢັນໆ ໜ້ອຍໜຶ່ງ ສະຖານທີ່ທີ່ແບບວ່າເຄີຍມີຜູ້ຄົນອາໄສຢູ່ຊີ້ນະ. ຍັງບໍ່ແຈ້ງດີເທື່ອ ມີປະມານຫ້າຫົກຫຼັງນີ້ແຫຼະ ຫົກຫຼັງເນາະ. ສ່ວນຫຼາຍທີ່ເຫັນນີ້ຈະເປັນຕົ້ນມະຂາມ ມາຫຍັງທີ່ນີ້ເດ້ ຕົ້ນໝາກມີ້ ມະຂາມຢູ່ໃນໂຕສູງໆ ຫັ້ນກໍເປັນຕົ້ນມະຂາມ ໜ້າຈະເກົ່າແກ່ພໍສົມຄວນ. ໄດ້ຍິນຄົນເຖົ້າຄົນແກ່ວ່າເຄີຍອາໄສຢູ່ນີ້ ຢູ່ອັນຈຸດນີ້ນະ ເປັນສອງຊົ່ວອາຍຸຄົນເນາະ ກໍໜ້າຈະຫຼາຍສິບປີ ປະມານ 70-80 ປີ 500 ປີ ທີ່ເຄີຍອາໄສຢູ່ນີ້ ແລ້ວກະອົບພະຍົບອອກໄປເຂດເມືອງຫັ້ນ ອອກໄປອັນເສັ້ນທາງໃຫຍ່ ເມື່ອປະມານ 40-50 ປີທີ່ແລ້ວ ເຂົາວ່າ. ເມື່ອ 40-50 ປີທີ່ແລ້ວເນາະ ໜ້າຈະມີຜູ້ຄົນມີຫຍັງເຕັມເນາະ ເຕີບໂຕຢູ່ນີ້ ເພາະວ່າເຂດນີ້ມັນບໍ່ມີເສັ້ນທາງລົດເດ້ທຸກຄົນ ຕ້ອງໄດ້ຍ່າງມາ. ເມື່ອກ່ອນບໍ່ມີເສັ້ນທາງລົດເນາະ. າກໍເລີຍວ່າອົບພະຍົບໄປຢູ່ຕິດເສັ້ນທາງໃຫຍ່. ໂອ້ ບັນຍາກາດ ເມື່ອກ່ອນມັນບໍ່ມີສັງກະສີແບບນີ້ນະທຸກຄົນເນາະ ກໍຈະໃຊ້ພວກອັນໄມ້ພາຍ ຫຼືວ່າຫຍ້າຄາ ໃບຄໍ້ ແມ່ນຫຍັງມາມຸງເດ້ທຸກຄົນ. ອັນນີ້ແມ່ນຊາວບ້ານເຂົາອົບພະຍົບອອກໄປແລ້ວ ແລ້ວກໍຈຸດນີ້ຄືກາຍເປັນບ່ອນລ້ຽງສັດຂອງຊາວບ້ານເຂົາ. ອັນນີ້ບໍ່ແມ່ນອັນນັ້ນ ບ້ານເກົ່າແຕ່ກີ້ທຸກຄົນນະ ອັນນັ້ນກໍເຂົາສ້າງຂຶ້ນໃໝ່ ເພື່ອເປັນບ່ອນອັນພັກຜ່ອນ ເວລາມາເບິ່ງສັດ ມາເບິ່ງລ້ຽງງົວລ້ຽງຄວາຍຫັ້ນນະ. ໂອ້ ຕອນນີ້ໃກ້ແຈ້ງແລ້ວ ແລ້ວກໍເຮົາຊິເຂົ້າປ່າກັນທຸກຄົນ.